ສະບາຍດີພີ່ນ້ອງທີ່ຮັກ, ມື້ນີ້ເຮົາກໍກ້າວເຂົ້າມາສູ່ອາທິດທີສອງຂອງບົດເລື່ອງທີ່ກ່ຽວກັບການຟື້ນຄືນພະຊົນຂອງອົງພະເຢຊູຄຣິດ. ມື້ນີ້ເຮົາຈະມາລົງເລິກກ່ຽວກັບການບາບຂອງພວກເຮົາໄດ້ຮັບການໃຫ້ອະໄພ ເພາະພະຄຣິດຊົງດຳລົງຢູ່. ໃຫ້ພີ່ນ້ອງເປີດໄປນຳກັນຢູ່ພະຄຳລູກາບົດທີ 24 ເນາະ, ເຮົາກໍກັບມາຮຽນລູກາບົດທີ 24 ອີກຄັ້ງໜຶ່ງ. ຂ້າພະເຈົ້າຈະອ່ານແຕ່ຂໍ້ທີ 36 ລົງໄປເນາະ. ເມື່ອທັງສອງກຳລັງເລົ່າເຫດການທັງຫຼາຍຢູ່ໃນທັນໃດ, ພະເຢຊູເຈົ້າກໍຢືນຢູ່ທ່າມກາງພວກເພິ່ນ ແລະ ກ່າວແກ່ພວກເພິ່ນວ່າ, ສັນຕິສຸກຈົ່ງມີແກ່ເຈົ້າທັງຫຼາຍ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ພວກເຮົາຂອບຄຸນສຳລັບສັນຕິສຸກຂອງພະເຈົ້າທີ່ມາເຖິງພວກເຮົາ ຍ້ອນການຟື້ນຄືນພະຊົນຂອງອົງພະເຢຊູຄຣິດ. ຂໍໃຫ້ຄວາມຈິງໃນຖ້ອຍຄຳທີ່ພວກເຮົາຈະໄດ້ຍິນຕໍ່ໄປນີ້ ນຳພາພວກເຮົາໃຫ້ດຳລົງຊີວິດໃຫ້ສົມກັບວ່າພະຄຣິດຊົງດຳລົງຢູ່ ເພາະພະອົງຟື້ນຄືນພະຊົນດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຫຼັງຈາກທີ່ພະເຢຊູຄຣິດໄດ້ຊົງຟື້ນຄືນພະຊົນ, ພະອົງກໍໄດ້ປາກົດແກ່ບັນດາສາວົກຂອງພະອົງໃນຕາມທາງໄປເມືອງເອມາອູດ. ໃນການທີ່ພະອົງເຮັດສິ່ງນັ້ນເພື່ອໃຫ້ເຫັນເຖິງການຕື່ມເຕັມຂອງພະສັນຍາທີ່ພະອົງໄດ້ຖືກກ່າວໄວ້ໃນພະຄຳພີຂອງໂມເຊ, ພະຄຳພີເພງສັນລະເສີນ ແລະ ພະຄຳພີຂອງພວກຜູ້ທຳນວາຍ. ການປາກົດຂອງອົງພະເຢຊູຄຣິດວ່າພະອົງດຳລົງຢູ່ນີ້ ໄດ້ນຳພາສັນຕິສຸກ ແລະ ຄວາມແນ່ນອນໃຈໃຫ້ກັບພວກຜູ້ເຊື່ອທັງຫຼາຍ. ການຟື້ນຄືນພະຊົນຂອງອົງພະເຢຊູຄຣິດຍັງຢືນຢັນວ່າຄວາມບາບຂອງເຮົາໄດ້ຮັບການໃຫ້ອະໄພແລ້ວ ແລະ ລາຊະອານາຈັກຂອງອົງພະຜູ້ເປັນເຈົ້າມາຕັ້ງຢູ່ທ່າມກາງພວກເຮົາແລ້ວ ແລະ ສາວົກຂອງພະອົງຄວນດຳລົງຊີວິດຢູ່ໂດຍການໄດ້ຮັບລິດເດດອຳນາດຂອງອົງພະຜູ້ເປັນເຈົ້າ ເພື່ອປະກາດຖ້ອຍຄຳຂອງພະອົງ. ເພາະພະຄຣິດດຳລົງຢູ່, ຜູ້ເຊື່ອທັງຫຼາຍຈຶ່ງສາມາດໄດ້ຮັບເສລີພາບ, ຄວາມຫວັງ ແລະ ມີສ່ວນຮ່ວມໃນພັນທະກິດຂອງພະອົງ. ເພາະພະຄຣິດດຳລົງຢູ່, ເຮົາຈຶ່ງເຫັນໄດ້ເລີຍວ່າ ການຄືນພະຊົນຂອງອົງພະເຢຊູຄຣິດນຳພາພວກເຮົາໄປສູ່ການໃຫ້ອະໄພການບາບ. ມີໃຜໃນທີ່ນີ້ຕ້ອງການການໃຫ້ອະໄພການບາບຂອງພະເຈົ້າ? ທຸກຄົນຕ້ອງການ. ເມື່ອເຮົາເຂົ້າໃຈວ່າເຮົາເປັນຄົນບາບ ບໍ່ສາມາດຊ່ວຍຕົນເອງໄດ້, ເຮົາຈຶ່ງຕ້ອງການພະຜູ້ຊ່ວຍ ຄືອົງພະເຢຊູຄຣິດ. ການຟື້ນຄືນພະຊົນຂອງອົງພະເຢຊູຄຣິດໄດ້ເປັນຂົວຕໍ່ເຮັດໃຫ້ເຮົາໄປສູ່ການໃຫ້ອະໄພ, ໄດ້ຮັບການໃຫ້ອະໄພການບາບຂອງພວກເຮົາ. ເພາະສິ່ງທີ່ພະເຢຊູຄຣິດໄດ້ເຮັດທີ່ເທິງໄມ້ກາງແຂນ ເປັນເຄື່ອງພິສູດວ່າພະອົງເຮັດສຳເລັດແລ້ວ. ຜ່ານຊີວິດຂອງອົງພະເຢຊູຄຣິດ, ການຕາຍ ແລະ ການຟື້ນຄືນພະຊົນຂອງພະອົງ, ພະເຈົ້າເລີຍປະທານການໃຫ້ອະໄພການບາບໃຫ້ກັບພວກເຮົາ ແລະ ຊີວິດໃໝ່ໃຫ້ແກ່ທຸກຄົນທີ່ເຊື່ອໃນພະອົງ. ແລະ ເຮົາອ່ານໄປອີກຢູ່ໃນຂໍ້ທີ 46 ໄດ້ຊົງກ່າວໄວ້ວ່າ ແລະ ໄດ້ກ່າວແກ່ພວກເພິ່ນວ່າ, ນີ້ແຫຼະແມ່ນສິ່ງທີ່ຂຽນໄວ້, ພະຄຣິດຕ້ອງທົນທຸກທໍລະມານ ແລະ ຕ້ອງເປັນຄືນມາຈາກຕາຍໃນວັນຖ້ວນສາມ, ເພື່ອເປັນເຄື່ອງພິສູດວ່າການຕາຍຂອງອົງພະເຢຊູຄຣິດ ແລະ ການທົນທຸກທໍລະມານຂອງພະອົງນັ້ນ, ພະອົງບໍ່ໄດ້ຖືກຝັງຍ້ອນການຕາຍເທົ່ານັ້ນ, ພະອົງຕ້ອງຟື້ນຄືນມາຈາກຕາຍໃນວັນຖ້ວນສາມ. ແລະ ຂໍ້ທີ 47 ໄດ້ວ່າ, ຈົ່ງປະກາດນາມຊື່ຂອງພະອົງແກ່ທຸກຄົນທຸກຊາດ, ໂດຍເລີ່ມຈາກນະຄອນເຢຣູຊາເລັມໄປ, ແລະ ໃຫ້ເຂົາຖິ້ມໃຈເກົ່າເອົາໃຈໃໝ່ ແລະ ຮັບເອົາການໃຫ້ອະໄພບາບກຳ. ພີ່ນ້ອງ, ພວກເຮົາໄດ້ຮັບການໃຫ້ອະໄພບາບກຳ ແລະ ມີຊີວິດໃໝ່ໃນພະເຈົ້າແລ້ວຫຼືຍັງ? ຖ້າມື້ນີ້ຜູ້ໃດທີ່ກຳລັງຟັງ ແລະ ຍັງບໍ່ໄດ້ຮັບພະເຢຊູຄຣິດເຂົ້າມາໃນຊີວິດ, ມື້ນີ້ອາດຈະເປັນມື້ເລີ່ມຕົ້ນຂອງພີ່ນ້ອງກໍໄດ້. ໃຫ້ພີ່ນ້ອງໄດ້ໃຊ້ໂອກາດນີ້ທີ່ໃຫ້ພະເຈົ້າເຂົ້າມາກວດຄົ້ນຈິດໃຈຂອງພີ່ນ້ອງ ແລ້ວອະທິຖານຕາມຫຼັງຂ້າພະເຈົ້າ. ຖ້າເຈົ້າຕ້ອງການຕ້ອນຮັບເອົາພະເຢຊູຄຣິດເຂົ້າມາໃນຊີວິດຂອງເຈົ້າ. ພະບິດາເຈົ້າ, ລູກຂອບຄຸນທີ່ພະອົງເຫັນການບາບຂອງລູກ ແລະ ພະອົງຍັງໃຫ້ອະໄພການບາບຂອງລູກ. ລູກຮູ້ໄດ້ເລີຍ ຍ້ອນການທົນທຸກທໍລະມານຂອງພະຄຣິດ ແລະ ການຟື້ນຄືນພະຊົນຂອງອົງພະເຢຊູຄຣິດ, ລູກຈຶ່ງສາມາດຖິ້ມໃຈເກົ່າເອົາໃຈໃໝ່ ແລະ ຮັບເອົາການໃຫ້ອະໄພບາບກຳຈາກພະອົງພຽງຜູ້ດຽວ. ຂໍໃຫ້ຊີວິດໃໝ່ທີ່ພະຄຣິດຈະປະທານໃຫ້ ນຳພາຂ້ານ້ອຍໃຫ້ຕິດຕາມພະອົງ ຈົນກວ່າພະອົງຈະສະເດັດກັບມາດ້ວຍ. ລູກຂໍເຊື່ອວ່າພະອົງເປັນ ເປັນພະເຈົ້າຜູ້ດຽວທີ່ຊົງຊຳລະລ້າງການບາບຂອງລູກ, ເປັນເຈົ້ານາຍເໜືອຊີວິດຂອງລູກ ແລະ ເປັນພະຜູ້ໂຜດໃຫ້ພົ້ນໃນຊີວິດຂອງລູກ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວຫຼັງຈາກນີ້ທ່ານສາມາດຕິດຕໍ່ຫາພວກເຮົາໄດ້ເນາະ ເພື່ອຈະນຳພາເຈົ້າໃຫ້ໄດ້ຮູ້ຈັກພະເຈົ້າຫຼາຍຍິ່ງຂຶ້ນ. ຕໍ່ໄປ, ຫຼັງຈາກທີ່ພະອົງຟື້ນຄືນພະຊົນ ແລະ ປະທານການໃຫ້ອະໄພບາບກຳໃຫ້ກັບພວກເຮົາແລ້ວ, ເຮົາຍັງຈະໄດ້ຮັບສັນຕິສຸກ ແລະ ຄວາມແນ່ນອນໃຈ. ສຳລັບຜູ້ທີ່ເຊື່ອໃນພະເຈົ້າ, ເມື່ອເຮົາໄດ້ຮັບການໃຫ້ອະໄພບາບກຳແລ້ວ, ເຮົາມີຊີວິດໃໝ່ໃນພະອົງແລ້ວ, ເຮົາຊື່ນຊົມຍິນດີ, ເພາະວ່າບໍ່ແມ່ນຄວາມບາບທີ່ກີດກັ້ນເຮົາໃນການທີ່ຈະເຮັດໃຫ້ເຮົາໄດ້ຫ່າງໄກຈາກພະເຈົ້າອີກຕໍ່ໄປແລ້ວ, ເພາະພະເຈົ້າໄດ້ມອບເສລີພາບໃຫ້ກັບເຮົາແລ້ວ ແລະ ຕໍ່ໄປເຮົາກຳລັງໃຊ້ຊີວິດຢູ່ໃນສັນຕິສຸກ ແລະ ຄວາມແນ່ນອນໃຈທີ່ເຮົາມີໃນອົງພະເຢຊູຄຣິດ ວ່າພະອົງຟື້ນຄືນພະຊົນ. ຢູ່ຂໍ້ທີ 36 ເມື່ອກີ້ນີ້ເນາະ ເຮົາໄດ້ອ່ານໄປ, ສັນຕິສຸກຈົ່ງມີແກ່ເຈົ້າທັງຫຼາຍ. ພະອົງເວົ້າຢ່າງຊັດເຈນ, ທຸກຄົນທີ່ເຫັນການຟື້ນຄືນພະຊົນຂອງພະເຢຊູຄຣິດຕ່າງກໍຕົກໃຈປະຫຼາດໃຈ. ເຂົາເຈົ້າບໍ່ຄິດວ່າພະອົງຈະຟື້ນຄືນພະຊົນ. ສິ່ງທີ່ຖືກກ່າວໄວ້ໃນພະຄຳພີກຳລັງປາກົດເປັນຈິງຕໍ່ໜ້າຕໍ່ຕາສາວົກທີ່ພະອົງປາກົດແກ່ພວກເຂົາ. ການຟື້ນຄືນພະຊົນຂອງອົງພະເຢຊູຄຣິດຄວນນຳມາເຖິງການປອບປະໂລມຄວາມແນ່ນອນໃຈ, ສັນຕິສຸກ ແລະ ຄວາມກ້າຫານໃຫ້ກັບພວກເຮົາທີ່ຈະປະເຊີນໜ້າກັບຄວາມຢ້ານ, ຄວາມບໍ່ແນ່ນອນທີ່ເຮົາຍັງເຈີຢູ່ໃນໂລກນີ້. ສັນຕິສຸກທີ່ພະເຢຊູຄຣິດໃຫ້ເປັນສັນຕິສຸກທີ່ບອກເຮົາວ່າ ຢ່າສູ່ຢ້ານກົວ. ໂຍຮັນບົດທີ 14 ຂໍ້ທີ 27 ໄດ້ຊົງກ່າວໄວ້ວ່າ, ເຮົາມອບສັນຕິສຸກໄວ້ກັບພວກເຈົ້າ. ເປັນສັນຕິສຸກຂອງເຮົາທີ່ເຮົາມອບໃຫ້ພວກເຈົ້າ. ສັນຕິສຸກທີ່ເຮົາໃຫ້ນັ້ນບໍ່ເໝືອນສັນຕິສຸກທີ່ໂລກໃຫ້. ຢ່າວຸ່ນວາຍເປັນທຸກ ແລະ ຢ່າສູ່ຢ້ານ. ສະນັ້ນພີ່ນ້ອງ, ບໍ່ວ່າພວກເຮົາຈະປະເຊີນໜ້າຕໍ່ສິ່ງໃດ, ໃຫ້ເຮົາຈົດຈຳໄວ້ວ່າ ເມື່ອໃດທີ່ເຮົາຕ້ອນຮັບພະເຢຊູຄຣິດ, ເມື່ອໃດທີ່ເຮົາຮູ້ຈັກພະຄຣິດອົງຊົງຄືນພະຊົນຈາກຄວາມຕາຍ, ພະອົງກຳລັງບອກໃຫ້ເຮົາ ຢ່າສູ່ວຸ່ນວາຍໃຈ, ຢ່າສູ່ເປັນທຸກໃຈ ແລະ ຢ່າສູ່ຢ້ານ, ເພາະພະອົງກຳລັງມອບສັນຕິສຸກໃຫ້ກັບພວກເຮົາ. ສະນັ້ນເຮົາຄວນດຳລົງຊີວິດໂດຍການທີ່ເຊື່ອວາງໃຈໃນສິ່ງທີ່ພະຄຣິດໄດ້ຊົງກະທຳ, ໃນຄວາມແນ່ນອນໃຈວ່າພະອົງໃຫ້ອະໄພເຮົາສ່ຳໃດ, ວ່າພະເຈົ້າຈະຊົງສະຖິດຢູ່ກັບເຮົາ, ເຮົາຈະບໍ່ຢ້ານກົວຕໍ່ສິ່ງໃດ. ທຸກໆສະຖານະການທີ່ເຮົາພົບເຈີ, ທີ່ເຮົາເບິ່ງຄືວ່າມັນເປັນໄປບໍ່ໄດ້ທີ່ເຮົາຈະເອົາຕົວລອດໄດ້, ຢ່າສູ່ຢ້ານ, ຢ່າສູ່ເປັນທຸກໃຈ, ເພາະພະຄຣິດສະຖິດຢູ່ນຳ ແລະ ຈະປະທານສັນຕິສຸກໃຫ້ກັບພີ່ນ້ອງ. ແລ້ວສຸດທ້າຍ, ການຟື້ນຄືນພະຊົນຂອງພະຄຣິດປະທານລິດເດດໃຫ້ກັບເຮົາ ເພື່ອເຮົາຈະເຮັດພັນລະກິດຂອງພະອົງ. ອີກຄັ້ງໜຶ່ງ, ການມາບັງເກີດ, ການຕາຍ, ການຝັງ ແລະ ການຟື້ນຄືນພະຊົນຂອງພະເຢຊູຄຣິດ ຄືເປັນການຕື່ມເຕັມແຜນການການຊ່ວຍກູ້ທີ່ພະບິດາມີໃຫ້ກັບມວນມະນຸດທັງຫຼາຍ. ສະນັ້ນ, ພະເຈົ້າກຳລັງບອກພວກເຮົາໃຫ້ອອກໄປ, ອອກໄປປະກາດເຖິງເລື່ອງລາວການກັບໃຈໃໝ່, ອອກໄປປະກາດເຖິງການໃຫ້ອະໄພບາບກຳທີ່ພະເຈົ້າຊົງມີ ແລະ ກ່າວໄວ້ຢູ່ໃນຂໍ້ທີ 47 ແລະ ຂໍ້ທີ 49 ເພາະວ່າພະອົງຈະສົ່ງສິ່ງທີ່ພະບິດາເຈົ້າຂອງເຮົາໄດ້ຊົງສັນຍາໄວ້ມາເຖິງພວກເຈົ້າ, ແຕ່ພວກເຈົ້າຕ້ອງເຝົ້າລໍຄອຍຢູ່ໃນນະຄອນຈົນກວ່າລິດອຳນາດຈາກເບື້ອງເທິງລົງມາເຖິງພວກເຈົ້າ. ນີ້ຄືການລໍຄອຍຂອງການສະເດັດມາຂອງພະວິນຍານບໍລິສຸດ. ພະວິນຍານບໍລິສຸດຄືຜູ້ຊ່ວຍ, ຄືຜູ້ທີ່ໃຫ້ລິດເດດອຳນາດໃນການເຮົາທີ່ຈະເປັນພະຍານ. ການຟື້ນຄືນພະຊົນຂອງອົງພະເຢຊູຄຣິດບໍ່ເປັນພຽງແຕ່ມອບຄວາມແນ່ນອນໃຈໃຫ້ກັບເຮົາ, ແຕ່ພະອົງຍັງຊົງສິດສອນ ແລະ ເສີມສ້າງພວກເຮົາ ແລະ ສົ່ງເຮົາອອກໄປເພື່ອເປັນສາວົກທີ່ປະກາດຖ້ອຍຄຳຂອງພະເຈົ້າດ້ວຍລິດເດດອຳນາດຂອງພະວິນຍານບໍລິສຸດອົງຊົງສະຖິດຢູ່ໃນພວກເຮົາທັງຫຼາຍ. ພີ່ນ້ອງ, ພະຄຣິດຊົງສັນຍາວ່າພະອົງຈະຢູ່ກັບເຮົາ, ຢູ່ກັບເຮົາທັງຫຼາຍຈົນເຖິງທີ່ສຸດປາຍແຜ່ນໂລກ ແລະ ພະອົງປະທານເນາະ, ຂໍພະບິດາໃຫ້ປະທານພະວິນຍານບໍລິສຸດຄືຜູ້ຊ່ວຍມາຢູ່ກັບພວກເຮົາທຸກຄົນ. ຍ້ອນພະຄຣິດດຳລົງຢູ່, ພວກເຮົາຈຶ່ງໄດ້ຮັບການສິດສອນ ແລະ ເສີມສ້າງເພື່ອອອກໄປປະກາດຂ່າວແຫ່ງການໃຫ້ອະໄພ, ຂ່າວແຫ່ງຄວາມລອດພົ້ນ, ໃຫ້ທຸກຄົນໄດ້ຖິ້ມໃຈເກົ່າເອົາໃຈໃໝ່ ແລະ ເຊື່ອໃນພະອົງ. ແລະ ຂໍໃຫ້ການຟື້ນຄືນພະຊົນຂອງອົງພະເຢຊູຄຣິດນີ້ມອບຄວາມກ້າຫານໃຫ້ກັບພວກເຮົາ ທີ່ຈະປະກາດຂ່າວປະເສີດຂອງພະອົງ ແລະ ດຳລົງຢູ່ເພື່ອລາຊະອານາຈັກຂອງພະເຈົ້າຈະໄດ້ຮັບການເສີມສ້າງໃນແຜ່ນດິນໂລກນີ້. ຜ່ານຊີວິດຂອງພວກເຮົາດ້ວຍ. ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ລູກຂອບຄຸນທີ່ພະອົງໄດ້ຊົງເຮັດໃຫ້ເຮົາເຫັນແລ້ວວ່າພະຄຣິດໄດ້ຊົງເອົາຊະນະຄວາມບາບ ແລະ ຄວາມຕາຍ. ພະອົງຟື້ນຄືນພະຊົນ ແລະ ດຳລົງຢູ່ທ່າມກາງພວກເຮົາ. ຂໍພະເຈົ້າຊ່ວຍພວກເຮົາທັງຫຼາຍທີ່ຈະດຳລົງຊີວິດໃນເສລີພາບທີ່ເຮົາໄດ້ຮັບຈາກການໃຫ້ອະໄພການບາບທີ່ພວກເຮົາໄດ້ເຮັດຜ່ານທາງພະເຢຊູຄຣິດ. ຂອບຄຸນທີ່ພະອົງປະທານສັນຕິສຸກໃຫ້ກັບລູກ. ຂໍພະເຈົ້າມອບລິດເດດອຳນາດ ແລະ ຄວາມກ້າຫານທີ່ຈະເຮັດໃຫ້ເຮົາເປັນພະຍານໃນການປະກາດເລື່ອງລາວການຟື້ນຄືນພະຊົນຂອງພະຄຣິດໃຫ້ກັບຄົນອື່ນໄດ້ຍິນ, ໄດ້ເຊື່ອ ແລະ ໄດ້ຟັງຕໍ່ໄປດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂອບພະຄຸນຄວາມຮັກຂອງອົງພະເຢຊູຄຣິດ ແລະ ອົງພະຜູ້ເປັນເຈົ້າ ແລະ ການສາມັກຄີທຳຂອງພະວິນຍານບໍລິສຸດສະຖິດຢູ່ກັບພີ່ນ້ອງທັງຫຼາຍ ທີ່ຈະດຳລົງຊີວິດໃນສັນຕິສຸກ ໃນການຮັບການໃຫ້ອະໄພທີ່ມາຈາກພະຄຣິດ ແລະ ຢູ່ເພື່ອເປັນພະຍານຂອງພະເຈົ້າຕໍ່ໄປ. ຂໍພະເຈົ້າອວຍພອນ ແລ້ວພົບກັນໃໝ່.